ອ້ອມໄປພຸ້ນ. ເອີ ເອົາ ຫຼັກນັ້ນ ພີ່ນ້ອງເອີຍ. ຈັກລ້ານເພິ່ນຊິຂາຍນີ້? ຢາກໄດ້ 10 ລ້ານ. 10 ລ້ານບໍ່ ນ້ອຍໆນີ້ນະ? ນ້ອຍໆ. ອໍ ໂທ້ ມັນກໍບໍ່ກ້າຊື້ປານໃດລະນີ້ພີ່ນ້ອງເອີຍ ເພາະວ່າດິນນີ້ມັນເປັນດິນຕາບອດເດ້ພີ່ນ້ອງເອີຍ. ໂດຍ. ລົດລາງເຂົ້າມາກໍບໍ່ໄດ້ເນາະ. ບໍ່ໄດ້. ລຳບາກເດ້ ມັນ ໂມ່ໄປກໍບໍ່ໄດ້. ລົດແຮງກະຕິກ. ແມ່ນ ສົມມຸດເຈົ້າຊື້ແລ້ວລົດລາງຊິຂຶ້ນມາກໍບໍ່ໄດ້ອີກ. ບໍ່ໄດ້. ທາງໄປກໍນີ້ກໍບໍ່ໄດ້. ໜໍ່ໄມ້ນະ. ໂດຍ. ເອີ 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 ເອົາ ຊະ ເອົາໄປຊື້ນ້ຳກິນເດີຕູ້ເດີ. ໂດຍ. ເອົາ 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 ຊື້ນ້ຳຫວານໆກິນເດີຕູ້ເດີ. ໂດຍ. ໃຫ້ມີແຮງເດີ. ໂດຍ. ໃຊ້ເຮືອນເຈົ້ານະ? ນັ້ນນະເຮືອນຂ້ອຍ. ໂອ້ ເຮືອນຫຼັງນ້ອຍໆຫັ້ນບໍ່? ອ່ະເນາະ ພີ່ນ້ອງເອີຍ ເປີດພາບມາບັດນີ້ກະຢູ່ທາງເຮືອນທາງຊານຂອງພໍ່ຕູ້ 7 ປີເນາະ ພີ່ນ້ອງເອີຍ. ກຳລັງຊິເຂົ້າໄປເຮືອນພໍ່ຕູ້ 7 ປີຢູ່ພຸ້ນແຫຼະ ພີ່ນ້ອງເອີຍ. ກະກ່ອນຊິເຂົ້າໄປກະວ່າໄລ່ກັນ ພາພໍ່ແມ່ພີ່ນ້ອງຖ່າຍເບິ່ງບັນຍາກາດຂ້າງໆເຮືອນພໍ່ຕູ້ເພິ່ນກ່ອນພີ່ນ້ອງເອີຍ. ເຮືອນແຖວນີ້ກະມີແຕ່ຫຼັງນ້ອຍໆເດ້ພີ່ນ້ອງເອີຍ ຫຼັງບໍ່ໃຫຍ່ເນາະ. ຜູ້ເຖົ້າຢູ່ແຖວນີ້ກະພີ່ນ້ອງເອີຍ ເຮືອນກະປັກກະແປັກເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ ບໍ່ໄລພາລຸຍຄືເກົ່າພີ່ນ້ອງເອີຍ. ກໍຄືເຫັນທາງຊ່ອງບໍ່ຊຽງເພິ່ນວ່າ ທາງພໍ່ຕູ້ເພິ່ນກະມີຂ່າວດີແລ້ວເນາະພີ່ນ້ອງເອີຍ ຊິຊື້ທີ່ຊື້ທາງໃຫ້ເນາະ. ທາງຜູ້ໃຫຍ່ທາງບໍ່ຊຽງເພິ່ນພີ່ນ້ອງເອີຍ. ກະ ໂອ້ ຍິນດີກັບພໍ່ຕູ້ເພິ່ນຫຼາຍໆເນາະພີ່ນ້ອງເອີຍ ທີ່ຊິມີທີ່ມີທາງຢູ່ເປັນຂອງຕົວເອງແລ້ວເນາະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເຮືອນກະຫຼັງນ້ອຍໆໃນນີ້ແຫຼະເນາະ. ແຕ່ບາງຜູ້ບາງຄົນເພິ່ນກະເວົ້າບໍ່ເປັນ ບໍ່ກ້າເຂົ້າກ້ອງກະມີພີ່ນ້ອງເອີຍ. ທາງເຮົາກະ ຄັນເຂົ້າໄປຖ່າຍກະຈັກຊິເວົ້າ ຈັກຊິລົມກັບໃຜພີ່ນ້ອງ. ກໍຄືເຫັນນີ້ແຫຼະ ເຮືອນຊານກັນເນາະພີ່ນ້ອງ ຫຼັງນ້ອຍໆນີ້ເນາະ ກະປອກກະແປັກແນວນີ້ແຫຼະເນາະ. ແຕ່ວ່າສ່ວນຫຼາຍເພິ່ນບໍ່ຄ່ອຍຢູ່ເຮືອນພີ່ນ້ອງເອີຍ. ຈັກໝ່ອງໃດທີ່ວ່າເພິ່ນຊິຂາຍນະພີ່ນ້ອງເອີຍ. ດຽວຊິເຂົ້າໄປຖາມທາງພໍ່ຕູ້ເພິ່ນເບິ່ງກ່ອນພີ່ນ້ອງເອີຍ. ເຮືອນຊານເພິ່ນກະແລ້ວແລ້ວລະພີ່ນ້ອງເອີຍ. ໄມ້ກະຈາກຍັງບໍ່ໄດ້ໃສ່ຢູ່ເນາະ ທາງບໍ່ຊຽງເພິ່ນຊື້ມາໃຫ້ຫັ້ນກະພີ່ນ້ອງເອີຍ. ໂອ້ ມີຖັງຮອງນ້ຳ. ໂອ້ ເຮືອນຕູ້ຊິມີນ້ຳປະປາໃຊ້ນີ້ເນາະ. ຕົ້ມຫຍັງເດ້ນີ້ພີ່ນ້ອງເອີຍ. ໃສ່ ຮຶບ ຕົ້ມປີກ້ວຍບໍ່ນີ້? ຕົ້ມປີກ້ວຍພີ່ນ້ອງເອີຍ. ໂອ້ໂທ້ ສະບາຍດີລະ. ເວົ້າລາວໄດ້ຢູ່ບໍ່? ບໍ່ໄດ້. ເວົ້າບໍ່ຮູ້ເລື່ອງຊ້ຳ. ເຈົ້າບໍ່ໄດ້ໄປວຽກບໍ່ມື້ນີ້? ຮະ? ບໍ່ໄດ້ໄປ. ບໍ່ຮູ້ຊ້ຳພີ່ນ້ອງເອີຍ. ໂອ້ຍເນາະ ຍອມ ຍອມ. ເພິ່ນບໍ່ຮູ້ພີ່ນ້ອງເອີຍ. ຜູ້ຍິງເດ້ນີ້ພີ່ນ້ອງເອີຍ ບໍ່ແມ່ນຜູ້ຊາຍເດ້ນີ້ເນາະ. ໂອ້ຍ ຈະແມ່ນຕ່ຳເນາະ ຫຼັງເຮືອນເພິ່ນນີ້ກະ. ດຽວເຂົ້າໄປຫາທາງພໍ່ຕູ້ເພິ່ນກ່ອນພີ່ນ້ອງເອີຍ. ໄປ ໄປພີ່ນ້ອງເອີຍ. ດຽວເຂົ້າໄປຫາທາງພໍ່ຕູ້ເພິ່ນກ່ອນພີ່ນ້ອງເອີຍ. ແມ່ນຢູ່ບໍ່ນີ້ເນາະ? ຄືຕັດຜົມແລ້ວບັດນີ້ເນາະ. ໂດຍ. ໂດຍ ສະບາຍດີ ສະບາຍດີ. ຕັດຜົມໃໝ່ແລ້ວບັດນີ້ເນາະ. ໂດຍ ຈົນບໍ່ເຈີພີ່ນ້ອງ ຄິດວ່າບໍ່ແມ່ນ. ໂດຍ. ພໍ່ຕູ້ ພໍ່ຕູ້ເຈົ້າຊື່ວ່າຈັ່ງໃດນະ? ອາລຽກ. ອາລຽກເນາະ. ໂດຍ ພໍ່ຕູ້ອາລຽກພີ່ນ້ອງເອີຍ. ແຕ່ວ່າຮ ຮ້ອງເພິ່ນແຕ່ພໍ່ຕູ້ 7 ປີ 7 ປີ ພີ່ນ້ອງເອີຍ. ໂດຍ. ຄືໄດ້ຍິນຂ່າວວ່າຊິຊື້ທີ່ຊື້ທາງບໍ່? ໂດຍ. ໃຊ້ດິນໝ່ອງຊິຊື້ ນີ້ ໃນນີ້ໂລດບໍ່? ໂດຍ. ຝາໄມ້ກະຈາດນີ້ ບ່າວຊຽງຊື້ມາໃຫ້ ຄືຈັ່ງບໍ່ໃສ່. ໂດຍ ບໍ່ໄດ້ໃຊ້ ຢາກໄດ້ຕັ້ງເຮືອນໃໝ່ນີ້ ບໍ່ໄດ້ໃຊ້ເຮືອນນີ້ ເຮືອນນ້ອຍນີ້ກໍ ຊິຢູ່ກະດິນໝູ່ນີ້ກໍໄດ້. ຊິຕັ້ງເຮືອນໃໝ່ແລ້ວຈັ່ງຊິໃຊ້. ແລ້ວຈັ່ງຊິໃຊ້. ຢ້ານວ່າໃສ່ອ້ອມໄວ້ກ່ອນ ແລ້ວເຮົາກໍຈັ່ງມ້າງອອກ. ນີ້ໃສ່ ໃສ່ແພຜ້າບັດຖ້າເອົາເນາະ. ໂດຍ. ສັງກະສີໃຜຊື້ມາໃຫ້ຊັ້ນນີ້? ໝໍນັ້ນແຫຼະ. ໃຜ? ຈັກ ຊຽງນີ້ແຫຼະ. ອໍ ບ່າວຊຽງເນາະ. ໂດຍ. ທັງຝາກະຈາດ ທັງສັງກະສີບໍ່ ເພິ່ນຊື້ມາໃຫ້? ໂດຍ. ອໍ ໂດຍ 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 ໂດຍ. ຝາກະຈາດນີ້ກະເອົາໄວ້ໃສ່ເຮືອນໃໝ່. ໂດຍ. ໝ່ອງນີ້ບໍ່ທີ່ເພິ່ນຊິຂາຍຫະ? ນີ້ ໃສ? ນີ້ ຍັງເລີຍນີ້. ໃສ ໝ່ອງໃດ? ນີ້. ໄປຮອດໃສບັດນີ້? ນີ້ຮອດຫຼັກນີ້ເດ້. ຮອດຫຼັກນີ້ບໍ່? ເອີ. ຮອດຫຼັກລົງໄປຫຼັກຕົວນະ. ເອີ. ນີ້ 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 ອໍ ຫຼັກນີ້. ເອີ ຫຼັກນີ້ກະຫຼັກນີ້. ນີ້ກະໄປຫັ້ນ. ເອີ ໄປຢູ່ຫັ້ນ. ອັນນີ້ ໂດຍ. ນີ້ ກິນກລຸກກວດແທ້ພີ່ນ້ອງເອີຍນີ້. ມາຮອດນີ້ໄປພຸ້ນ. ເອີ ໄປຢູ່ພຸ້ນ. ອ້ອມໄປພຸ້ນ. ເອີ ຫຼັກນັ້ນພີ່ນ້ອງເອີຍ. ຈັກລ້ານເພິ່ນຊິຂາຍນີ້? ຢາກໄດ້ 10 ລ້ານ. 10 ລ້ານບໍ່ ນ້ອຍໆນີ້ນະ? ນ້ອຍໆ. ອໍ ໂທ້ ມັນກໍບໍ່ກ້າຊື້ປານໃດລະນີ້ພີ່ນ້ອງເອີຍ ເພາະວ່າດິນນີ້ມັນເປັນດິນຕາບອດເດ້ພີ່ນ້ອງເອີຍ. ໂດຍ. ລົດລາງເຂົ້າມາກໍບໍ່ໄດ້ເນາະ. ບໍ່ໄດ້. ລຳບາກເດ້ ມັນ ໝູ່ໄປກໍບໍ່ໄດ້. ລົດແຮງກະຕິກ. ແມ່ນ ສົມມຸດເຈົ້າຊື້ແລ້ວລົດລາງຊິຂຶ້ນມາກໍບໍ່ໄດ້ອີກ. ບໍ່ໄດ້. ທາງໄປກໍນີ້ກໍບໍ່ໄດ້ ເຮັດໄດ້ ແຕ່ຢູ່ກໍເດີນລູກນ້ອຍນີ້ກໍບໍ່ມີ. ໂດຍ. ແຕ່ຕັ້ງແຕ່ເຮືອນນີ້ມີ. ໂດຍ. ຢູ່ແຕ່ຜູ້ດຽວເຮືອນ. ເອີ ລູກນ້ອຍນີ້ກໍບໍ່ມີ. ແມ່ນ. ບໍ່ ມັນນ້ອຍໂພດ 10 ລ້ານ ບໍ່ຮອດບໍ່ 10 ໄດ້ 10 ຄູນ 10. ຮອດ ຮອດ ມັນເທກແລ້ວ. 10 ຄູນ 10 ບໍ່ ໃນລາຄາຈັກ ໄອ້ ຖືກບໍ່ ບ້ານກ້ວຍກໍນີ້ນະ ຈັກ 5 ລ້ານອີ່ຫຍັງນີ້ ກໍພໍຟັງຢູ່ 5 ລ້ານ ຫຼື 6 ລ້ານຈັ່ງຊີ້. ເອີ ໄປ ເຮົາເວົ້າຂໍນຳອີກເທົ່ານັ້ນ. ບໍ່ ມັນບໍ່ມີໝ່ອງອື່ນບໍ່ທີ່ຢາກຂາຍແຖວໆນີ້ນະ ສະຕຸ? ບໍ່ມີ. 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 ມັນມີໝູ່ຂາຍແຄມທາງບໍ່ ຂາຍແດ່. ບໍ່ມີ. ເຈົ້າລະ ເຈົ້າກໍມັກຢູ່ບໍ່ດິນໝ່ອງນີ້? ທີ່ເຮົາບໍ່ມັກ ໂອ້ຍ. ໂອ້ ເຈົ້າບໍ່ມັກ. ກໍທຸກ ຢາກຢູ່ເຮືອນນີ້ບໍ່ມີ. ແລ້ວເຈົ້າມັກຢູ່ບໍ່ໝ່ອງທີ່ເພິ່ນຊິຂາຍນີ້ນະ? ເອີ ກັນເພິ່ນຂາຍນີ້ ເຮົາຢູ່ບ້ານນີ້ບ້ານລຸ່ມນີ້ແຫຼະ. ໂອ້ ບໍ່ມີດິນຢູ່. ອັນໝ່ອງເຈົ້າຢູ່ກັບດິນຕອນນີ້ນະ ບໍ່ໄດ້ແມ່ນດິນເຈົ້າດຽວກັນບໍ່ຊະ? ບໍ່ເລີຍ. ດິນຄົນລະເຈົ້າບໍ່? ບໍ່ ຄົນຢູ່ບ້ານນີ້ເດ້. ອັນນີ້ກັບອັນນີ້ນີ້ເປັນເຈົ້າຂອງດຽວກັນບໍ່ກັບດິນນີ້? ໝ່ອງເຈົ້າປຸກເຮືອນຢູ່ກັບດິນທີ່ເພິ່ນຊິຂາຍນີ້ເປັນເຈົ້າຂອງດຽວກັນບໍ່? ບໍ່ ຕ່າງ. ຕ່າງບໍ່? ໂດຍ. ແລະເຈົ້າຂອງດິນຕອນນີ້ນະ ເພິ່ນບໍ່ຂາຍບໍ່ ຢູ່ໝ່ອງນີ້ນະ? ບໍ່ຂາຍນີ້. ມັນເຮັດຢາກປູກມັນ ບໍ່ໄດ້ຂາຍ. ເພິ່ນຊິປູກມັນ ໜ້ອຍດຽວກໍບໍ່ໄດ້ຂາຍ. ເອີ. ນີ້ກໍຈະປູກມັນແບບນີ້ເດ້. ໂດຍ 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 ເພິ່ນຊິປູກມັນເນາະ. ໂດຍ. ມັນບໍ່ໄດ້ຂາຍ. ແຕ່ວ່າໃນນີ້ນະ ເພິ່ນຊິແບ່ງຂາຍໃຫ້. ເພິ່ນຊິແບ່ງຂາຍໃຫ້ ເຮົາຂໍ 10 ລ້ານ. ເອີ ຢາກໄດ້ 10 ລ້ານ ເຮົາຂໍອີກ. ແບບເຈົ້າລະຂໍ ເຮົາລະຂໍ ເຮັດຕັ້ງເຮືອນນີ້ໜ້ອຍດຽວນີ້. ໂດຍ. ນັ້ນ ເອົາເວົ້າ ສຽງເມືອແລ້ວ ເຮັດໄດ້ນະ. ເມືອສະຫວັນແລ້ວ. ໂດຍ. ທາງບ່າວຊຽງເພິ່ນວ່າແນວໃດຊະ? ເຮົາລະຂໍກັບມັນ ມັນລະຂໍກັບເຮົາ. ແລ້ວເພິ່ນວ່າແນວໃດບັດນີ້ ເຈົ້າໄປຂໍ? ເຮົາໄປຂໍ ເພິ່ນຢາກໄດ້ 10 ລ້ານ. ເພິ່ນ ເພິ່ນລົດໃຫ້ໄລ່ແຕ່ 10 ລ້ານ. ເພິ່ນລົດໃຫ້ແຕ່ ໃຫ້ 10 ລ້ານ ເຮົາໃຫ້. ເຈົ້າບອກເພິ່ນວ່າ 10 ລ້ານ. ໂດຍ. ແລະເພິ່ນຢາກຂາຍນະ 10 ລ້ານບໍ່ດຽວນີ້ນະ? ກໍວ່າໄດ້ ເພິ່ນຢາກຂາຍຈັກລ້ານເພິ່ນຢາກຂາຍ? 50. 50 ລ້ານ. ໂດຍ. ນ້ອຍໆນີ້ນະ. ນ້ອຍໆນີ້ ແຕ່ເຮົາຢາກຂໍອີກ. ບໍ່ວ່າ ແພງມັນຂາຍນີ້ກໍເຮົາໄປຂໍອີກ. ນ້ອຍໆນີ້ ຕະກີ້ເພິ່ນຢາກຂາຍ 50 ລ້ານ. ໂດຍ. ແລ້ວເຈົ້າໄປຕໍ່ລົງນຳ 10 ລ້ານ. ໂດຍ. ໂອ້ 50 ລ້ານມັນບໍ່ແມ່ນນ້ອຍໆເດ້ຕູ້. ເອົາ 50 ລ້ານກໍໝົດເດືອນນີ້. ເບິດນີ້ບໍ່ 50 ລ້ານ? ກໍໝົດເດືອນນີ້. ເບິດໝ່ອງເພິ່ນຕັກ ປັກຫຼັກນີ້. ອັນນີ້ກໍໜ້ອຍດຽວ. ຢາກໄດ້ແພງ ໃຜຢາກເອົາ. ອໍ ທີ່ເພິ່ນຊື້ເບິດນີ້ນະ 50 ລ້ານບໍ່ ເພິ່ນຊື້ຕະກີ້ນະ? ແນວໃດນີ້? ບໍ່ມີ. ບໍ່ເຂົ້າໃຈ. ນີ້ຂໍໜ້ອຍດຽວນີ້. ຂໍທີ່ຕະກີ້ເພິ່ນມັນຢາກຂາຍເບິດເລີຍ. ເອົາ ຕະກີ້ກໍຢາກໄດ້ໝົດເລີຍ. ເພິ່ນຢາກຂາຍ 50 ລ້ານ. ໂດຍ. ຢາກໄດ້ໝົດເລີຍ. ແລະ ໝົດເລີຍ ແລະເຈົ້ານະຊິຂໍແບ່ງຊື້ນຳເພິ່ນ. ໂດຍ. ແລະເພິ່ນແບ່ງໃຫ້ ເພິ່ນຢາກໄດ້ 10 ລ້ານ. ໂດຍ. ແລະເຈົ້າໄປຕໍ່ເພິ່ນອີກກໍບໍ່ໄດ້ບໍ່? ບໍ່ໄດ້. ເພິ່ນຢາກໄດ້ແຕ່ 10 ລ້ານ. ໂດຍ. ຕໍ່ນຳເພິ່ນຈັກ 6 ລ້ານ 5 ລ້ານນີ້ບໍ່ໄດ້ບໍ່? ຈັກ ຍັງບໍ່ໄດ້ຕໍ່. ບໍ່ ມັນນ້ອຍນີ້ ນ້ອຍໜຶ່ງ. ນ້ອຍໆນີ້ ເຮົາບໍ່ໄດ້ຕໍ່. ບໍ່ໄດ້ຕໍ່. ໂດຍ. ຄົນໃຫຍ່ຄົນກວ້າງເນາະ ຕໍ່ຊ່ອຍອີກ. ຂໍນ້ຳມັນເດ້ ອັນນີ້ຄື ເບິ່ງລູກນ້ອຍຫຼິ້ນກໍບໍ່ມີ ເຮັດໄດ້ ແຕ່ຕັ້ງແຕ່ໂປເຮືອນກໍຊ່ຳນີ້ກໍໄດ້. ໂດຍ. ຖ້າແຕ່ຢູ່ນີ້ດີກວ່າ. ເປັນລູກເຈົ້າເບິດເລີຍບໍ່ ຢູ່ແຖວນີ້ນະ? ນີ້ລູກເຮົານີ້. ອັນນີ້ຢູ່ເຮືອນນີ້ກໍຜູ້ຍິງ ສອງຄົນຜູ້ຍິງ. ໂດຍ ໂດຍ. ນີ້ລູກເຮົາ. ແຕ່ທາງບໍ່ຊຽງເພິ່ນຕົກລົງວ່າຊິຊື້ໃຫ້ແລ້ວບໍ່? ມັນຕົກລົງຢາກຊື້ເນາະ ມັນຍັງໄປເຮັດວຽກ. ໂອ້ ຊື້ກະດິນມັນບໍ່ງາມປານໃດ ມັນເປັນດິນຕາບອດ ພີ່ນ້ອງເອີຍ. ແຕ່ວ່າຄັນບໍ່ມີອີ່ຫຼີກະຈຳເປັນແຫຼະເນາະ. ໂດຍ. ຄັນ ບໍ່ມີດິນກໍຈຳເປັນ ເຮົາຢູ່ແບບນີ້ແຫຼະ ອົດໃຈ. ກໍເລີຍແບບເຮົາໄດ້ດິນແລ້ວ ຕັ້ງເຮືອນແລ້ວ ແລ້ວເຮົາບໍ່ໄດ້ຫຍັງດອກເຮົາ. ໂອ້ຍເນາະ. ບໍ່ ເຈົ້າບໍ່ໄດ້ໄປວຽກບໍ່? ບໍ່ໄດ້ໄປວຽກບໍ່ມື້ນີ້? ພັກກ່ອນ ພັກກ່ອນ. ເມື່ອຍ ແຕ່ເຮັດແຕ່ເຊົ້າ ເຮັດແຕ່ເຊົ້າ. ເຈົ້າ ໄປແບກໄມ້ ໄປແບກໄມ້ ຢູ່ໄຮ່. ໄປແບກໄມ້ເຮັດຫຍັງ? ໄປປູກມັນ. ໄປປູກມັນ. ໂດຍ. ເພິ່ນຈ້າງບໍ່? ບໍ່ ເຮັດ ເຮັດຂອງຕົວເອງບໍ່? ໂດຍ. ໄປປູກຢູ່ດິນໃຜຊະ ໄປປູກມັນ? ດິນບ້ານສະກີ ເຮົາຂໍ ເຮັດ ດິນບ້ານສະກີ ເຈົ້າຂໍເຮັດ. ໂອ້ ຖືວ່າເພິ່ນກໍໃຈດີຢູ່ເດ້ເນາະ ເພິ່ນຂໍເຮັດ ເພິ່ນກໍໃຫ້ເຮັດ. ຂໍເຮັດ ນີ້ເດ້ ໄມ້ນີ້ເຮົາໄປເມືອແບກ. ເອົາມາເຮັດເພີນ. ເຮັດເພີນ. ເອົາຕູ້ ຂະໜົມ ຊື້ມາຝາກ. ໂດຍ. ໂອ້ຍ ກິນເບິ່ງດູ ເຈົ້າຫຍ້ຳໄດ້ຢູ່ບໍ່? ໂດຍ. ເອົາກິນເບິ່ງດູ ກິນໄດ້ຢູ່ບໍ່? ແຂ້ວເຈົ້າຍັງຫຍ້ຳໄດ້ຢູ່ບໍ່? ໂອ້ຍ ໝົດແລ້ວ. ມັນໄປໃສແຂ້ວເຈົ້າຫະ? ເອົາ ຄືໄປກັບຜູ້ສາວ. ໄປກັບຜູ້ສາວ. ໂອ້ ເຈົ້າເອົາໃຫ້ຜູ້ສາວບໍ່? ໂດຍ. ໂອ້ ເອົາໃຫ້ຜູ້ສາວບໍ່? ໂດຍ. ໂອ້ຍ ເວົ້ານີ້ເວົ້າຢອກຊື່ໆ. ໂດຍ. ຄົນເຖົ້າແລ້ວເຮັດໄດ້. ກິນເບິ່ງດູ ຂະໜົມຫາກິນໄດ້ຢູ່ບໍ່? ເຈົ້າຫຍ້ຳໄດ້ຢູ່ບໍ່? ບໍ່. ຫຍ້ຳບໍ່ໄດ້ບໍ່? ໂດຍ. ເຈົ້າບໍ່ມັກບໍ່ຂະໜົມນີ້? ເຮົາມັກວ່າໃຫ້ຄົນ ຮະ? ຄັນບໍ່ມັກນະ ຂ້ອຍເອົາຄືນເດ້. ແຂ້ວໄປແລ້ວ. ແຂ້ວໄປແລ້ວກິນບໍ່ໄດ້. ກິນບໍ່ໄດ້. ໂດຍ ໂດຍ ໂດຍ. ແຕ່ອາຫານກໍກິນບໍ່ໄດ້ ໄປໝົດ. ອາຫານກໍກິນບໍ່ໄດ້. ໂດຍ. ອອກໝົດ. ເຖົ້າແລ້ວເຮັດໄດ້. ເຖົ້າແລ້ວ. ໂດຍ. ຈັກປີເຖົ້າແລ້ວ? ເຖົ້າເອີຍ. ອາຍຸຈັກປີຈັ່ງວ່າເຖົ້າ? ໂອ້ຍ ກໍວ່າ 50 ແລ້ວ. ໂອ້ຍ 50 ປີຍັງບໍ່ເຖົ້າດອກ. ໂອ້ຍ. ຂ້ອຍ 30 ປາຍແລ້ວ ຂ້ອຍຍັງວ່າຂ້ອຍບໍ່ເຖົ້າ. ເອີ ເຈົ້າຍັງ. ຮະ? ເຈົ້າຍັງ. ຍັງບໍ່ຂ້ອຍນີ້? ໂດຍ. ໃຜໄດ້ ໃຜຕັດຜົມໃຫ້ນີ້ໂຕະ? ເມຍເຮົາ. ເມຍຕັດຜົມໃຫ້? ໂດຍ. ໂອ້ ເນາະ ສະບາຍແລ້ວ ຈັ່ງບໍ່ຍາກຫາຊ່າງນີ້ເນາະ. ເອີ ຄັກເດ້ນີ້ ໄອ້ຕັດໃຫ້ລູກໃຫ້ຫຍັງກະເມຍເດ້ ເມຍຈະບໍ່ຕັດໃຫ້ນະ? ໂດຍ. ໂອ້ ລາວເປັນຊ່າງຕັດຜົມເດ້ນີ້ເນາະ. ເອີ ຕັດບໍ່ໄດ້ງາມກໍຕັດແລ້ວ. ໂອ້ ງາມເດ້ນີ້ ບໍ່ໄດ້ລາຍວ່າເນາະ. ໂອ້ ແມ່ຕູ້ເພິ່ນມາແຕ່ໄຮ່ ມາແຕ່ໄຮ່ບໍ່ຕູ້? ມາແຕ່ຫາໜໍ່ໄມ້. ອີຫຍັງຢູ່ໃນຫຼັງນະ? ຊຸບບອນ. ບອນ. ບອນ. ໂດຍ. ໂອ້ ຄືຊິເມື່ອຍເນາະຕູ້ເນາະ. ເມື່ອຍ. ມາແຕ່ໄກບໍ່ນີ້? ໄກແລ້ວ. ພີ່ນ້ອງ ກິນຫວານ ຢາກກິນຂອງຫວານໆ ຢາກກິນຫວານໆ ບໍ່ມີເງິນເດີ. ຫາໜໍ່ໄມ້ນີ້ກໍຂາຍບໍ່ຕົກ. ແມ່ຕູ້ເພິ່ນເມື່ອຍພີ່ນ້ອງເອີຍ ເຊົ້າໂບກໆຢູ່ນີ້. ຢາກກິນຂອງຫວານໆ ຢາກກິນຫຍັງຂອງຫວານໆນະ? ຢາກກິນຂະໜົມແລ້ວ. ຢາກກິນຂະໜົມ. ຢາກກິນນະ ກິນແດງແລ້ວລູກ. ຢາກກິນນ້ຳແດງນ້ຳຂຽວບໍ່? ໂດຍ. ອໍ ອໍ ບໍ່ໄດ້ຊື້ມາຊ້ຳ. ບໍ່ມີເງິນເລີຍ. ບໍ່ມີເງິນ. ເອີ ໜໍ່ໄມ້ນະບໍ່ໄດ້ຕົກ. ຊິຫາໄປຂາຍບໍ່ໜໍ່ໄມ້ນະ? ໂດຍ. ເອີ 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 ເອົາ ຊະ ເອົາໄປຊື້ນ້ຳກິນເດີຕູ້ເດີ. ໂດຍ. ເອົາ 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 ຊື້ນ້ຳຫວານໆກິນເດີຕູ້ເດີ. ໂດຍ. ໃຫ້ມີແຮງເດີ. ໂດຍ. ໃຊ້ເຮືອນເຈົ້ານະ? ນັ້ນນະເຮືອນພໍ່. ອໍ ເຮືອນຫຼັງນ້ອຍໆຫັ້ນບໍ່? ເອີ ໂດຍ. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ ແບກຟືນມາແຕ່ສວນແຕ່ໄຮ່ພຸ້ນເດ້ນີ້ເນາະ. ໂດຍ. ເອີ ເພິ່ນເມື່ອຍພີ່ນ້ອງເອີຍ. ແມ່ຕູ້ເພິ່ນຢູ່ຄົນດຽວເພິ່ນບໍ່? ໃຜ? ແມ່ຕູ້ນັ້ນນະ. ຢູ່ກັບເຂີຍມັນ. ເພິ່ນຢູ່ກັບເຂີຍ. ໂດຍ. ຜົວເດ້ ຜົວລາວເດ້ຊະ? ບໍ່ມີ. ລາວບໍ່ມີຜົວບໍ່? ໂດຍ. ອໍ ລາວຢູ່ກັບລູກເຂີຍ ແລ້ວກັບລູກສາວບໍ່? ລູກສາວລູກເຂີຍ. ລູກສາວລູກເຂີຍ. ໂດຍ ໂດຍ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນເຂົ້າກັບຫຍັງ? ກິນແຕ່ຜັກເຮົາ. ຜັກຜັກໂກດ. ກິນຜັກຜັກໂກດ. ໂດຍ. ໂອ້ ງາມທຸນນີ້ເນາະ. ໂດຍ. ເອົາໄວ້ຍິງໜູບໍ່ຕູ້ນີ້ນະ? ໂດຍ. ຍິງນົກຍິງໜູ. ຍິງນົກຍິງໜູ. ຍິງກະປອມ. ເຈົ້າຍິງແມ່ນຢູ່ບໍ່? ບໍ່ໄດ້ເອີຍ. ບໍ່ໄດ້. ຍິງ ເຮົາເຄີຍ ໂອ້ຍເນາະ ເຄີຍເຮັດ ເຄີຍຫາກິນ. ຍິງແມ່ນຢູ່ບໍ່? ບໍ່ໄດ້. ລອງຍິງເບິ່ງດູຫຼັກນີ້ ຖືກ ໂອ້ຍ ຖືກຢູ່ບໍ່? ຖືກບໍ່? ຮະ? ບໍ່ໄດ້ບໍ່? ໂອ້ ຖືກ. ເຈົ້າເອົາໄປເຮັດຫຍັງຊະ? ເອົາໄວ້ປ້ອງກັນໂຕບໍ່? ໂດຍ. ກົກກ້ວຍນີ້ກະຂອງເຈົ້າບໍ່? ກົກກ້ວຍນີ້. ເອີ ເຮົາ. ອັນນີ້ບໍ່ ເຈົ້າວ່າປູກແລ້ວເພິ່ນຊິເອົາຜ້າພັນນະ? ໂດຍ ນີ້ແຫຼະ. ເຮົາອົດໃຈ ອົດໃຈແລ້ວ ເຮົາບໍ່ມີ. ເພິ່ນໄດ້ແຕ່ນີ້ແຕ່ຕອບໜຶ່ງນີ້ ຂາຍແຕ່ 5000 ໄດ້ຊື້ເຂົ້າກິນ. ໂດຍ. ອັນກ້ວຍນີ້ບໍ່ຊິຂາຍ 5000 ນະ? ເອີ ກ້ວຍນີ້. ຈັກພັນເຈົ້າຊິຂາຍນະ? 10000 ລະເຮົາເອົາ. 10000 ກໍເອົາ. ໂດຍ. ໂອ້ ມັນຍັງບໍ່ເຕີງ. ໂດຍ. ຖ້າມັນເຕີງກ່ອນ. ເອີ ເຕີງໆ ຄື ໂອ້ ບໍ່ໄດ້ແພງດອກ ເຮົາຂາຍ. ໄດ້ 10000 ກໍໄດ້ໂລໜຶ່ງເຂົ້າກັນ. ໂດຍ. ແລ້ວ. ໃຊ້ເຂົ້າໄອ້ທັງເອົາຊຽງຊື້ມາເບິດແລ້ວບໍ່ຊະ? ຍັງ. ຍັງຢູ່ເນາະ. ໂດຍ. ຍັງຫຼາຍຢູ່ແຕ່ວ່າ ບໍ່ ຍັງແຕ່ ຍັງເຫຼືອສອງສອບ. ກໍຊິໄດ້ກິນດົນເຕີບຢູ່ດອກເນາະ. ໂດຍ. ໂດຍ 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 ໂດຍ. ເອົາ ຊະ ຂ້ອຍກັບປະເດີ ບັດນີ້ເດີ. ໂດຍ. ດີອົກດີໃຈຫຼາຍໆ ທີ່ວ່າຊິໄດ້ດິນຢູ່ແລ້ວເນາະ ຊິໄດ້ດິນຢູ່ເປັນຂອງຕົວເອງແລ້ວບັດນີ້. ໂດຍ. ພີ່ນ້ອງເອີຍ ໃຈ ຕ່ວ່າເສຍ ແຕ່ວ່າມັນນ້ອຍແຫຼະພີ່ນ້ອງ. ຄັນຕໍ່ລອງນຳເພິ່ນໃຫ້ເພິ່ນຫຼຸດລົງມາອີກຈັກເລັກຈັກໜ້ອຍແດ່ກໍຄືຊິດີເນາະ. ໂດຍ ແຕ່ວ່າທີແລກເພິ່ນຈະຂາຍຮອບພຸ້ນເລີຍນະ. ໂດຍ ແຕ່ 50 ລ້ານ. ໂອ້ ກໍບໍ່ໄຫວກັນແລ້ວເນາະ. ໂດຍ 50 ລ້ານນີ້ ໂອ້ ຢຽບແສນໄດ້ພີ່ນ້ອງເອີຍ. ຢຽບແສນແລ້ວ. ຢຽບແສນບາດໄດ້. ບໍ່ແມ່ນຖືກໆເດ້ 50 ລ້ານ. ແຕ່ວ່າຄັນຊິຢູ່ນີ້ກໍຢູ່ໄດ້ບໍ່? ຄັນຊິຢູ່ໝ່ອງນີ້ນະ ຢູ່ແບບເຮືອນນີ້ ເຮົາຢູ່ໄດ້. ຄັນຢູ່ເຮືອນໃຫຍ່ກໍບໍ່ມີ. ບໍ່ມີ ກໍມື້ກໍເວົ້າ ຍາຍ ໄປເຮົາຍາຍແລ້ວ ບໍ່ມີຕັງເຮືອນ. ເຈົ້າຢ່າໃຫ້ລູກເຈົ້າໄປຫຼິ້ນໂທລະສັບເພິ່ນອີກເດີ ບັດນີ້ເດີ. ໂດຍ ຈັກໜ້ອຍເພິ່ນຊິໄດ້ຂາຍສັງກະສີອີກເດ້. ໂດຍ ລູກຄົນໃດ? ລູກຄົນນີ້ບໍ່ຫຼິ້ນນະ? ຄົນນີ້ບໍ່ໄປຫຼິ້ນໂທລະສັບນະ? ເອີ ຫຼິ້ນນຳກັນ. ໄປຫຼິ້ນໂທລະສັບເຂົາບໍ່ເຈົ້ານະ? ບໍ່ ເຫັນຫຼິ້ນໂທລະສັບເຂົາແຕກບໍ່? ໂອ້ຍເນາະ ເຫັນພໍ່ຈົນໄດ້ມ້າງເຮືອນຂາຍເຮືອນໃຊ້ໜີ້ຮະ. ນັ່ງແຂ່ງແດດເຮັດຫຍັງຫັ້ນນະ? ເນາະ ບໍ່ຮ້ອນແດດບໍ່? ເພິ່ນບໍ່ຮູ້ຈັກ. ເພິ່ນບໍ່ຮູ້ຈັກບໍ່? ໂດຍ ບອກເພິ່ນເດີ ຢ່າໃຫ້ເພິ່ນຫຼິ້ນເດີ ບັດນີ້ເດີ ຄັນເປັນຂອງເພິ່ນນະ. ໂດຍ ຍາມໃດກໍຂາຍເຮືອນໃຊ້ໜີ້ ບໍ່ໄຫວແລ້ວບໍ່? ໂອ້ຍ ລົງໂທດແລ້ວ. ຈັກໜ້ອຍໄປເຮັດບັດນີ້ ຂາຍສອງຫຼັງນີ້ ຈັກຊິພໍໄດ້ບໍ່ບັດນີ້ໃຊ້ໜີ້? ໂອ້ຍ ຕາຍແລ້ວເຮົາ. ຕາຍແລ້ວເຈົ້າ. ທ່ຽວແຕ່ໄປຫາຕັດໄມ້ມາເຮັດເຮືອນນີ້. ຈັກໜ້ອຍເມຍນະປະອີກເດ້. ເນາະ ເນາະຕູ້ເນາະ. ທ່ຽວແຕ່ມ້າງແຕ່ເຮືອນ ປະເດ້ເນາະຕູ້ເນາະ. ປະເອີຍ ລາວວ່າ ຊິໄດ້ຢູ່ກັບລູກແລ້ວບັດນີ້. ໂດຍ ເອົາຊະ ທັງລູກກັບປະເດີບັດນີ້ເດີ ໂດຍ ພໍ່ເດີ. ໂດຍ ໂດຍ ສະບາຍດີເດີແມ່ເດີ. ໂດຍ ໂດຍ ໄປພີ່ນ້ອງເອີຍ. ໂດຍ ດຽວເດີນທາງລົງໄປຫາທາງນ້ອງໄຊເພິ່ນກ່ອນພີ່ນ້ອງເອີຍ. ບັດນີ້ທາງບ່າວຊຽງເພິ່ນກໍຊິເດີນທາງກັບແລ້ວເນາະພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງເນາະ. ນີ້ບໍ່ເຮືອນແມ່ຕູ້ນະ? ເຈົ້າຢູ່ກັບໃຜຕູ້? ຮະ? ຢູ່ຜູ້ດຽວ. ໃຊ່ລູກເຕົ້າໄດ້ຊະ? ລູກຊາຍ ລູກສາວ ເພິ່ນໄດ້ຜົວ ແຕ່ເພິ່ນຢູ່ເຮືອນຫຼັງນີ້ບໍ່? ໂດຍ. ເຈົ້ານະຢູ່ຜູ້ດຽວ? ຢູ່ຜູ້ດຽວ. ໃຜຈະເຮັດເຮືອນໃຫ້ນີ້? ລູກເຂີຍແນ່ເຮັດ. ຜົວເດ້ຊະ? ຜົວເຈົ້າເດ້? ຜົວຕາຍແລ້ວ. ຜົວຕາຍແລ້ວ. ຕາຍແລ້ວ ຕາຍໄດ້ 20 ປີ. ໂດຍ ໂດຍ ມາແຕ່ໄຮ່ເນາະ. ໂດຍ. ຢາກກິນນ້ຳບານໆເພິ່ນນະພີ່ນ້ອງ. ທາງບ່າວໄລກໍເອົາເງິນໃຫ້ທາງແມ່ຕູ້ເພິ່ນໄປຊື້. ຊິໄປຊື້ຢູ່ໃສບັດນີ້? ຊື້ຢູ່ຮ້ານບ້ານນີ້. ຍັງເມື່ອຍ. ເຈົ້າເມື່ອຍແລ້ວໄປຫາຊື້ກິນເດີຕູ້ເດີ. ໂດຍ. ເຂົ້າກິນກໍບໍ່ມີ. ຮ້ານກິນກໍບໍ່ມີ. ໂອ້ ໂດຍ ໂດຍ. ມື້ໜ້າມື້ໃນຄັນມີໂອກາດຊິໄດ້ເຂົ້າມາຫາເນາະ. ເຮືອນແມ່ຕູ້ເພິ່ນກໍຢູ່ນີ້ແຫຼະພີ່ນ້ອງເອີຍ ຢູ່ໃກ້ໆກັບເຮືອນຕູ້ອາຣຽນີ້ແຫຼະພີ່ນ້ອງ. ເຈົ້າຊື່ແນວໃດແມ່ຕູ້? ໂດຍ. ຊື່ນາງເລິງ. ນາງເລິງ. ໂດຍ. ອໍ ໂດຍ ໂດຍ. ຢາວັດທະນາ. ອໍ ໂດຍ ໂດຍ. ໂອເຄ ສະກັບປະເດີຕູ້ເດີ. ໂດຍ ສະບາຍດີເດີ. ໄປ ໂດຍ ໂດຍ. ໄປພີ່ນ້ອງເອີຍເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍລ່ຳລາແລ້ວພີ່ນ້ອງເອີຍ. ສຳບາຍດີເດີເນາະ. ໄປ.